ທັກທາຍສະບາຍດີ. ພາບບັນຍາກາດຕອນເຊົ້າເນາະ ທາງພໍ່ບ້ານພາເລາະລະໄດ້ມາຫາກິນເຂົ້າປ່າເນາະ ຫາກິນເຂົ້າປ່າ ຫາປູຫາປານີ້ລະ ມີແຫ ມີມອງ ມີດາງ ມາໃສ່ຢູ່ທີ່ນ້ຳໂດນເນາະ ມັນນ້ຳໂດນນີ້ມັນຂຶ້ນກັບບ້ານ ມາຮອດລະ ມາຮອດມາເຖິງລະ ຮອດອັນນັ້ນລະ ໃຫ້ເບິ່ງອາຈານຄຳມ່ວນເນາະ ເພິ່ນລົງດາມກັກດັບປາເພິ່ນ ມັນຊິໄດ້ຫຼືບໍ່ໄດ້. ມາເບິ່ງນຳກັນເດີພີ່ນ້ອງເດີ. ຄັນບໍ່ໄດ້ກໍໄດ້ກິນຕອນເຂົ້າຈ້ຳແຈ່ວລະ ຄັນໄດ້ກໍຊິໄດ້ກິນປາຢູ່ເບິ່ງນີ້ລະ. ໂອ້ຍ ລົງໃສ່ກັກດັບປາ ລົງຢາມກັກດັບປາເນາະ. ຮອດບໍ່ໄດ້ ທ່ານຜູ້ຊົມເອີຍ ໄດ້ປານ້ອຍໆ ກໍພໍໄດ້ອັນນັ້ນຢູ່ດອກເນາະ ໄດ້ໝົກໄດ້ເອາະຢູ່. ເບິ່ງປາຊະ ບົບບັບ ບົບບັບ ບົບບັບຢູ່ນະ. ບັດແລ້ວບັດເອົາດາງລົງ ບັດຢ້ານມັນບໍ່ເຂົ້າເນາະ ເພາະວ່າກາງເວັນ ຄັນເຮົາໃສ່ກາງຄືນໄວ້ ບາງເທື່ອຊິເຂົ້າຢູ່. ປາເດ້ ຄວາມຫຼາຍ ບໍ່ໄດ້ ບໍ່ໄດ້ ໄປຫາບ່ອນໃໝ່. ເອົາ ອັນນີ້ມັນເປັນລວງໂຕ້ງເນາະ ລວງໂຕ້ງ ລວງດັກປາຂອງພໍ່ແມ່ປະຊາຊົນເພິ່ນ. ອັນເດ ຍາມມັນນ້ຳມາ ມັນກະປານ້ອຍປາໃຫຍ່ມັນຫຼັ່ງເຂົ້ານີ້ໝົດ ເພາະວ່າມັນບໍ່ມີທາງໄປເດ້ ບັດຍາມມັນລົງມັນກະລົງ. ໂອ້ຍ ເພິ່ນມາເອົານີ້ໄດ້ເຕັມຫາບເຕັມຫາມ ຈະໄດ້ປາໄດ໋. ໄດ້ບໍ່ ໄດ້ບໍ່ ໄດ້ບໍ່? ເດ້ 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 ໄດ້ເດ້ເນາະ ໄດ້ແລ້ວບາດນີ້ ໄດ້ແລ້ວ ໄດ້ແລ້ວ. ໂອ້ ໂຕໃຫຍ່ແທ້. ໝານເນາະ ໝານເນາະ. ໂອ້ ວ້າໂຕ ວ່າກາງເວັນມັນບໍ່ເຂົ້າເນາະ. ປາຫຍັງອະ? ປາບູ. ປາບູ ມັນແມ່ນແລ້ວ ປາບູມັນບໍ່ລັກ. ແລ້ວ ແລ້ວ ໄດ້ແລ້ວ ໄດ້ແລ້ວ. ນີ້ບໍ່ໄດ້ກິນເຂົ້າຈ້ຳແຈ່ວລະບາດນະ ທ່ານຜູ້ຊົມເອີຍ ໂຕບັກໃຫຍ່ນະພຸ້ນ. ໂຕໃຫຍ່ອີ່ຫຼີນີ້ ໝານເນາະ ໝານເນາະ ເຈົ້າເນາະ. ເອົາ ເອົາ. ໂອ້ ລົງນ້ຳເລິກບໍ່ເລິກຫວາ ລົງນ້ຳເລິກບໍ່ເລິກນະ ມັນຈົນພຽງເອິກ ຈັກຊິໄດ້ຈັກບໍ່ໄດ້ ທ່ານຜູ້ຊົມເອີຍ. ຈັກມັນຊິໄດ້ຖືກຫຼືບໍ່ຖືກ ມັນເປັນກາງເວັນນະ. ຄັນກາງຄືນນີ້ກໍບາງເທື່ອກໍຊິຖືກຢູ່. ດາງເດ້ ຊື້ແພງໆນະ 300,000 350,000 ດັກປານະ ເຫຍື່ອອີກ 99,000 ກໍຊ້ຳ 100,000 ລະ ເປັນ 450,000 ຖ້າໄລ່ລວມແລ້ວ ຍັງບໍ່ໄດ້ປູໄດ້ປາ ທ່ານຜູ້ຊົມເອີຍ. ນະ ບໍ່ໄດ້ ບໍ່ໄດ້ ບໍ່ໄດ້. ບໍ່ໄປ. ມາຮອດແຄມແລ້ວເນາະ ຮອດແຄມລະ ຕັ້ງແຄມຢູ່ແຄມນ້ຳ ໄປຫາຫຼົວຫາຟືນ ຊິເຮັດດັງຟືນດັງໄຟກິນເຂົ້າລະບາດນີ້ ທ່ານຜູ້ຊົມເອີຍ. ປາແດ່ ປາມອງ ໄປໄດ້ສອງສາມໂຕ. ປາ ອັນ ອາຈານຄຳມ່ວນເພິ່ນຊິດເບັດກໍໄດ້ປາກົດໂຕໜຶ່ງ ກໍໃສ່ດັກດັບປາກໍໄດ້ໂຕໜຶ່ງ ປາຄໍ່ແດ່ ຈັກເພິ່ນໄດ້ກິນ. ເບິ່ງພາບແລ້ວເວົ້າເນາະ. ໄປຢາມກ່ອນ ໄປຢາມມອງກ່ອນເດີ ຢາມມອງດາງກັກດັບປາກ່ອນ ພໍໄດ້ມາເຮັດກິນງ່າຍ. ເດ້ ປາກໍໄດ້ສ່ຳນີ້ລະທ່ານຜູ້ຊົມເອີຍ. ອັນນີ້ປາກົດ ຈານຄຳມ່ວນເພິ່ນຊິດເບັດ ປາກົດ ປາບູ ປາຄໍ່ ຈັກເຮັດໃດກິນ ຈະມັນຕົ້ມເນາະ ຕົ້ມ ສົດນ້ຳເອົາເນາະ ອາດຊິປີ້ງຈ້ຳແຈ່ວ ພັດມັນບໍ່ຄັກ ມັນໄດ້ກິນນ້ຳກິນຫຍັງນຳ. ອ້າວ ບາດນີ້ລະຊິດັງຟືນດັງໄຟ ຄົວປູຄົວປາ ທ່ານຜູ້ຊົມເອີຍ ຫັ້ນເດ້ ໄມ້ຂຽງກໍບໍ່ມີເນາະ ເອົາໄມ້ໄຜ່ມາເຮັດຂຽງເອົາ ໄປຫາ ຫຼົວຫາຟືນ ຟືນກໍໄດ້ໜ້ອຍດຽວເນີ ແບກອີລຸງພຸງພົວ ທ່ານຜູ້ຊົມເອີຍ ຄອກປາແດ່ ແບກຟືນນຳ ໄດ້ຄວາມຮ້ອງອີກແລ້ວ ທ່ານຜູ້ຊົມເອີຍ ກ່ອນຊິຮອດແຄມຫັ້ນລະ ມັນມີຮ້ອງອີກເດ້ ນ້ຳກໍບໍ່ເລິກປານໃດ ພຽງຫົວເຂົ່າ ບໍ່ແມ່ນວ່າບໍ່ທຸກປານໃດເດ້ ໄປຫາຢູ່ຫາກິນກໍທຸກເຕີບໄດ໋ ລອດປ່າລອດດົງ ເຮັດໃດເນາະ ຢາກໄດ້ປູໄດ້ປາຫັ້ນແຫຼະ ອັນນີ້ລະ ອັນນ່າ ແກງ ບໍ່ແມ່ນແກງ ຕົ້ມເອົາ ຕົ້ມໄປເອົາໃສ່ໝາກບວບ ໃສ່ມຸດສົ້ມນຳ ຫາກນັ້ນເນາະ ກິນແນວໃດກໍແຊບແລ້ວ ກິນເຂົ້າປ່າ ທ່ານຜູ້ຊົມເອີຍ ເດ້ ຄັນວ່າຕົ້ມໄປໃສ່ໝາກບວບນຳ ໝາກບວບລະເອົາໄປແຕ່ເຮືອນ ຜັກອີ່ຕູ້ກໍມີ. ຫຼັງຈາກກິນເຂົ້າພັກຜ່ອນແລ້ວເນາະ ທ່ານຜູ້ຊົມເນາະ ກໍຍັງບໍ່ແລ້ວເນາະ ຍັງຊິໄດ້ຫາກິນແລງອີກ ຫາກິນແລງນີ້ຫາແນວໃດວະ ຊິຫານຳແຫ ແຫກໍເອົາໄປນຳ ຫວ່ານແຫ ໄປຢາມມອງ ຢາມຕຸ້ມຢາມດ່າງອີກແລ້ວເນາະ ບ່ອນໃສ່ປະໄວ້ຫັ້ນລະ ຢາມມື້ເຊົ້ານີ້ກໍພໍໄດ້ກິນງ່າຍສ່ຳນັ້ນລະ. ບາດນີ້ກໍລາງເທື່ອມັນຖືກກໍເອົາເມືອກິນແລງແລ້ວບາດນີ້ ເອົາເມືອໃຫ້ຄອບໃຫ້ຄົວ ທ່ານຜູ້ຊົມເອີຍ ເດີ ຟັງເດີ ຫວ່ານແຫ ມັນຊິຖືກປາບໍ່ ຫຼືບໍ່ຖືກເດີ ນ້ຳເລິກເທົ່າໃດ ທ່ານຜູ້ຊົມເອີຍ. ນັ້ນເດ້ ຫ້າວຂຶ້ນມາບາດນະ ຫ້າວຂຶ້ນມາ ໂອ້ຍ ຖືກປາໃຫຍ່ໄຄແນ່ເນາະ ທ່ານຜູ້ຊົມເນາະ ພໍໄດ້ເອົາເມືອອ້າງຄອບຄົວເນາະ ອັນເມືອລະຄອກເປົ່າລະ ຄອກຕົກຕາລ່າງແລ້ວ ບັດຄອບຄົວມາເຫັນ ຄອບຄົວທ່ານຜູ້ຊົມເດີ ຄືພໍ່ບ້ານພໍ່ເລາະເວົ້າບໍ່ ຜົວໄປຫາຢູ່ຫາກິນຄອກເປົ່າເມືອ ແລ້ວເມຍແກ້ງວິ້ວລົງຕາລ່າງ ເວົ້າມ່ວນຊື່ໆເນາະ ທ່ານຜູ້ຊົມເນາະ ເວົ້າມ່ວນຊື່ໆ ເບິ່ງນຳກັນເດີ ຄືວ່າຕຳຕຶກຕັກຕຶກຕັກຢູ່ນະ. ໂອ້ຍ ອັນນີ້ກໍຂ້ອງໄມ້ເນາະ ຂ້ອງໄມ້ສາຍສະໄດກໍຫຼຸດ ເອົາ ໄດ້ເດີ ໝານເດີ ໝານເດີ ໝານ ໝານ ໝານ. ເນາະ.